ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ຢູ່ສວນຄືເກົ່າເນາະ ຄືມື້ນີ້ຝົນຕົກຫາເຊົ້າ ຕອນນີ້ກໍຍັງແບບວ່າຕົກຝອຍໆຢູ່ໜ້ອຍໜຶ່ງ ຄືເຮົາອັນໃດທີ່ເປັນກ່ຽວກັບອັນຮີດຄອງປະເພນີ ຫຼືວ່າວັດທະນະທຳກ່ຽວກັບຊົນເຜົ່າອາຄາ ເຮົາຢາກສະເໜີໃຫ້ FC ທຸກຄົນໄດ້ຮູ້ກັນເນາະ ຄືມື້ນີ້ເຮົາຊິໄປເຮັດບໍ່ນ້ຳສັກສິດນະ ຄືຖ້າແບບວ່າບ້ານໃດເປັນໝູ່ບ້ານຂອງຊົນເຜົ່າອາຄາ ເຮົາຈະຮູ້ໄດ້ເລີຍວ່າເປັນໝູ່ບ້ານຊົນເຜົ່າອາຄາ ເພາະວ່າເຂົາຈະມີປະຕູບ້ານ ແລ້ວກໍຈະມີອັນສິ່ງໜຶ່ງທີ່ຂາດບໍ່ໄດ້ກໍຄືບໍ່ນ້ຳສັກສິດເນາະ ຄືເວລາເຮັດພິທີກຳຫຍັງຕ່າງໆນະ ເຂົາຕ້ອງບໍ່ໄດ້ເອົານ້ຳ ເຖິງແມ້ຈະຢູ່ໃນເມືອງກໍແລ້ວແຕ່ເນາະ ເຂົາຕ້ອງມີພໍເປັນພິທີນະ ຈະມີນ້ຳປະປາ ຈະມີນ້ຳຫຍັງກໍແລ້ວແຕ່ ເຂົາຕ້ອງມີບໍ່ນ້ຳສັກສິດໄວ້ ຍາມເຮັດພິທີແມ່ນຫຍັງ ຫຼືວ່າເວລາກິນຈຽງ ເວລາຕ່າງໆນະ ເຮັດພິທີກຳຫຍັງຕ່າງໆເນາະ ເຂົາຈະໄປເອົາອັນໝາກນ້ຳເຕົ້າເນາະ ໝາກນ້ຳເຕົ້າຫັ້ນໄປຕັກເອົານ້ຳຈາກບໍ່ນ້ຳສັກສິດຫັ້ນມາເຮັດພິທີເນາະ ເຂົາເອີ້ນວ່າອັນນັ້ນຄືບໍ່ນ້ຳສັກສິດຂອງຊົນເຜົ່າອາຄາເນາະ ມື້ນີ້ເຮົາຊິໄປອັນນັ້ນ ຊິໄປຂຸດ ທີ່ຈິງເຮົາຂຸດໄວ້ແຕ່ດົນແລ້ວ ແຕ່ວ່າບໍ່ໄດ້ອັນນຳໃຊ້ມັນຫັ້ນນະ ກໍເລີຍວ່າອະນາໄມ ແລ້ວເປັນຫຍັງຢູ່ສວນຈຶ່ງຕ້ອງ ຫຼືວ່າຈຶ່ງຕ້ອງມີອັນບໍ່ນ້ຳສັກສິດຫັ້ນນະ ຄືມັນເປັນສວນກໍຈິງ ແຕ່ວ່າຂ້ອຍຖືວ່າມັນກໍເປັນບ້ານຂອງຂ້ອຍຫັ້ນນະ ເພາະວ່າຂ້ອຍອາໄສຢູ່ນີ້ຢູ່ແລ້ວຫັ້ນນະ ກໍເລີຍວ່າ ຊິໄປບູລະບັດອີ່ຫຍັງເນາະ ເຮົາຊິໄປເຮັດບໍ່ນ້ຳສັກສິດ ແລ້ວກໍສາມາດກິນໄດ້ເນາະ ເຮົາຊິໄປຂຸດກັນ ຄືຊ່ວງນີ້ມັນໜ້າຝົນ ແລ້ວກໍຄ່ອນຂ້າງມີທາກຫຼາຍ ເວລາເຂົ້າປ່າ ນີ້ແຫຼະຄືບັນຫາທີ່ເຮົາຫຍຸ້ງຍາກ. ອັນນີ້ອະງຸ່ນ ອະງຸ່ນບຣາຊິວເດີ ຫຍ້າຕຶບແລ້ວ ຫຍ້າຕຶບຂຶ້ນອີກ ຫຍ້າຂຶ້ນແຮງຫັ້ນນະ ຂຶ້ນໄວແຮງໆ ອະງຸ່ນບຣາຊິວ ເຮົາເອົາມາສອງຕົ້ນ. ຄືປີນີ້ເຮົາຫາກໍປູກ ແລ້ວກໍບໍ່ຄ່ອຍເຫັນ ທີ່ຈິງເຮົາອັນນີ້ໄດ້ປູກໝົດແລ້ວເນາະ ບໍ່ວ່າຈະເປັນໝາກໄມ້ ມີຫຍັງ ຫຼືວ່າຫຼາຍໆຊະນິດ ຄືໂຕນີ້ກໍເຮົາປູກຂີງ ປູກມີຫຍັງໄວ້ໝົດເນາະ. ນີ້ຈະເປັນຂີງເດີ ຂີງເອົາມາປູກ. ປູກຂີງກັບປູກຂ່າຫຼາຍສຸດເນາະປີນີ້ ແຕ່ວ່າເຫຼືອນັ້ນກໍເຮົາກໍໄດ້ປູກອັນໝາກໄມ້ມີຫຍັງຈັ່ງຊີ້ໃສ່ ນີ້ຕົ້ນອັນນີ້ ຄືພາລະກິດຂອງເຮົາມື້ນີ້ກໍຄື ເຮົາຊິມາປູກອັນ ແມ່ນຫຍັງກໍ ໝາກຫຸ່ງຫັ້ນນະ ມະລະກໍຫັ້ນນະທຸກຄົນ ແລ້ວກະຊິມາຂຸດນ້ຳບໍ່ເນາະ. ໂອ້ ນີ້ ນີ້ຄືລຳໄຍ ລຳໄຍອາລິນຈີ ໜ້າຈະເປັນລິນຈີເນາະ ອັນນີ້ເນາະ ນ້ອງໄຜ່ປູກ ຫຍ້າຂຶ້ນໝົດ ໂອ້. ຫຍ້າຂຶ້ນໄວແຮງອີ່ຫຼີພີ່ນ້ອງເອີຍ. ຄືເຮົາລໍຖ້າໃຫ້ອັນລົດແມັກໂຄຫັ້ນມາ ແລ້ວກໍຊິຕັນເອົາເປັນນ້ຳບໍ່ນະ ນ້ຳບໍ່ ຊິເອົານ້ຳໄປໃສ່ພຸ້ນ ແຕ່ວ່າຕອນນີ້ບໍ່ມີລົດແມັກໂຄມາເນາະ ລົດແມັກໂຄເພ ກໍເລີຍວ່າຕ້ອງໄດ້ລໍຖ້າ ຂະໜາດໜອງປາຍັງບໍ່ທັນແລ້ວເທື່ອເດີ. ນີ້ຄືບັນຫາເນາະ ຂໍ້ຫຍຸ້ງຍາກໜ້ອຍໜຶ່ງ. ເນື່ອງຈາກວ່າຢູ່ບ້ານຂ້ອຍເມືອງຂ້ອຍຢູ່ຫັ້ນນະ ມັນບໍ່ມີອັນລົດເນາະ ບໍ່ມີລົດແມັກໂຄ ເລີຍຍາກ ຕ້ອງໄດ້ອາໄສຈາກເມືອງອື່ນມາຫັ້ນນະ. ອັນນີ້ຫາກໍເຜົາໄປຊ່ວງເດືອນ 5 ເດືອນ 6 ເນາະ ນີ້ເກືອບໝົດແລ້ວ. ຄືຄິດວ່າປີໜ້າເຮົາຊິຖາງນີ້ອອກ ແລ້ວກໍວ່າຊິປູກຢາງພາລາ ແຕ່ວ່າໃຈໜຶ່ງຄືເຮົາຢາກເຮັດຟາມນະ ຢາກລ້ຽງໝູ ຢາກເຮັດຟາມໝູ ແບບວ່າລ້ຽງໝູຫຼາຍໆ ແລ້ວກໍໃຫ້ໝູຫາກິນ ແບບວ່າລ້ຽງໝູແບບວ່າປ່ອຍໆເລີຍນະທຸກຄົນເນາະ. ເບິ່ງເອົາ ເບິ່ງແບບປີໜ້າ ເພາະວ່າປີນີ້ກໍແບບບໍ່ທັນ ເຮັດຫຍັງກໍບໍ່ທັນ ແລ້ວກໍການເຮັດຟາມແມ່ນຫຍັງກໍຕ້ອງໄດ້ໃຊ້ຕົ້ນທຶນແມ່ນຫຍັງຫັ້ນນະ ແຕ່ວ່າເຮົາຊິລ້ຽງແບບປ່ອຍ ແຕ່ວ່າກ່ອນຊິລ້ຽງໄດ້ຕ້ອງໄດ້ໄປຫາໝູເນາະ ຫຼາຍສິບໂຕເລີຍແຫຼະ ປີໜ້າກ່ອນ. ໂອ້ ບິກຕົວກົບ ນີ້ກິນໄດ້ ກິນໄດ້ ຫາໄຟຈັກໜ່ອຍຈ້ະ ມີຮອດຕົວກົບເວີຍ ຕົວກົບມັນຂຶ້ນໄປເທິງລະ. ນີ້ຄືບໍ່ນ້ຳເນາະ ບໍ່ນ້ຳ ເອົາໄວ້ກິນ ເອົາໄວ້ໃຊ້ ແລ້ວກໍພໍດີເມື່ອກີ້ຢ່າງທີ່ຂ້ອຍບອກໄປເນາະ ຖ້າໄປບ້ານຊົນເຜົ່າອາຂ່າເນາະ ຢູ່ກ້ອງບ້ານ ຫຼືວ່າຢູ່ແຈບ້ານເນາະ ຈະເຫັນບໍ່ນ້ຳສັກສິດແບບນີ້ຂຸດໄວ້ ແລ້ວກໍມີອັນໜຶ່ງຄືປະຕູໝູ່ບ້ານເນາະ ຖ້າວ່າໝູ່ບ້ານໃດມີປະຕູໝູ່ບ້ານທີ່ເຮັດໄວ້ແບບ ເຂົາຈະຂວດລວດລາຍດ້ວຍໄມ້ເນາະ ພວກໝາກກຳເຕົ້າບໍ ນົກບໍ ແມ່ນຫຍັງສັນຍະລັກຕ່າງໆ ພວກອັນດາບ ພວກມີດ ແມ່ນຫຍັງເນາະ ເຂົາຈະຫ້ອຍ ຈະແຂວນໄວ້ໃນປະຕູໝູ່ບ້ານນະ. ອັນນັ້ນເປັນບ້ານຂອງຊົນເຜົ່າອາຂ່າ ຫຼືວ່າຊົນເຜົ່າລາຫູນີ້ແຫຼະເດີ. ແລ້ວກໍຈະມີກິນດິນເດ້ ຊົນເຜົ່າອາຂ່າເນາະ ບໍ່ແມ່ນກິນເພາະອຶດຫິວແມ່ນຫຍັງ ແຕ່ວ່າມັນເປັນເວລາເຈັບທ້ອງແມ່ນຫຍັງບໍ ເວລາແມ່ມານຊິເກີດລູກບໍເນາະ ຫຼືວ່າເວລາຕັ້ງຄັນແມ່ນຫຍັງບໍຫັ້ນນະ ຄົນແມ່ມານເຂົາມັກກິນດິນອັນໜຶ່ງເນາະ ເຂົາຊິເຮັດໄວ້ຢູ່ຫົວບ້ານຄືກັນຕົວນັ້ນເນາະ ເຂົາເອີ້ນແບບວ່າ ຈະມີຫຼົມນະ ຈະມີຫຼົມສະເພາະກິນ ບໍ່ແມ່ນວ່າຊິກິນໄດ້ທຸກບ່ອນເດີ ດິນນັ້ນນະ ເຂົາຊິເຮັດຫຼົມໄວ້ເນາະ ສຳລັບຊົນເຜົ່າອາຂ່າເນາະ. ຖ້າກໍລະນີບັງເອີນພວກທ່ານໄປທ່ອງທ່ຽວແມ່ນຫຍັງ ແລ້ວເຫັນຫຼົມທີ່ຂຸດ ແບບວ່າຂຸດເຂົ້າໄປນະ ເຂົາເອີ້ນວ່ານັ້ນ ດິນກິນນະເນາະ ດິນກິນໄດ້ເນາະ. ຄືວ່າຄັ້ງໜຶ່ງເມື່ອປີສອງປີກ່ອນ ເຮົາເຄີຍຣີວິວແລ້ວຕົວນັ້ນເນາະ ແຕ່ວ່າຍັງບໍ່ນ້ຳສັກສິດ ບໍ່ເຄີຍຣີວິວເທື່ອ. ນີ້ ຕອນນີ້ເຮົາຊິມາ ຊິອະນາໄມໜ້ອຍໜຶ່ງ. ໂອ້ ປູເຮັດຮູ. ຄັນບໍ່ອະນາໄມນີ້ ເຊັ່ນນັ້ນ ເຮົາສາມາດກິນນ້ຳນີ້ໄດ້ເລີຍນະ. ມັນເປັນຢູ່ເທິງ ອັນຜູ້ໃດເຮັດໄຮ່ເຮັດສວນແມ່ນຫຍັງລະ ກໍມັນເປັນແບບວ່ານ້ຳທີ່ອອກມາຈາກໃຕ້ຫີນອັນນີ້ເນາະ ເລີຍວ່າສະອາດ ແລ້ວຕົ້ມກິນເອົາ. ຢ່າງທີ່ຂ້ອຍບອກໄປໃນຕົ້ນຄລິບເດີ ຖ້າເປັນຊົນເຜົ່າອາຂ່າເນາະ ຖ້າເປັນຄົນຊົນເຜົ່າອາຂ່າແທ້ໆນະ ເຂົາຈະມີອັນບໍ່ນ້ຳສັກສິດແບບນີ້ເນາະ ຢູ່ໃນໝູ່ບ້ານເນາະ ອັນໜຶ່ງ. ຄືຕ້ອງມີຫັ້ນນະ ຕ້ອງໄດ້ມີເນາະ ເພາະວ່າເວລາເຮັດພິທີກຳອີ່ຫຍັງທາງສາສະໜາເນາະ ເວລາເຮັດພິທີກຳອີ່ຫຍັງກ່ຽວກັບຮີດຄອງປະເພນີອີ່ຫຍັງນະ ຕ້ອງໄດ້ໄປເອົານ້ຳຢູ່ຫັ້ນນະ ເຂົາເອີ້ນວ່ານ້ຳສັກສິດ. ກໍຄ້າຍຄືໂຕນີ້ເລີຍ. ເອົາອະນາໄມໄວ້ ດຽວຕອນແລງກໍສາມາດກິນໄດ້ລະ. ຕອນນີ້ເຮົາອະນາໄມແລ້ວ ແລ້ວເຮົາກໍຊິເອົານ້ຳອອກເນາະ ຄືໂຕອັນບໍ່ນ້ຳສັກສິດຢູ່ໃນໝູ່ບ້ານຂອງເຮົາຊິໄປອະນາໄມປີລະຄັ້ງເດີທຸກຄົນເດີ ປີລະຄັ້ງເນາະ. ແລ້ວກໍຄືໃນເມື່ອກ່ອນຫັ້ນນະ ເຂົາຢູ່ພູຢູ່ດອຍ ເຂົາບໍ່ມີນ້ຳປະປາ ບໍ່ມີນ້ຳແມ່ນຫຍັງຢູ່ແລ້ວນະ ເຂົາຕ້ອງແບບວ່າອາໄສບໍ່ນ້ຳສັກສິດແບບນີ້ແຫຼະ ກໍທັງກິນແລ້ວທັງເຮັດພິທີແມ່ນຫຍັງຫັ້ນເນາະ ເຂົາກໍຈະໃຊ້ບໍ່ນ້ຳແບບນີ້ນີ້. ອັນນີ້ຄືຈຳລອງເລີຍແຫຼະ ຈຳລອງໂຕອັນຂອງອາຂ່າເລີຍເນາະ. ແລະນີ້ຄືເປັນພິທີກຳອີກ ທາງອັນສາສະໜາອີກອັນໜຶ່ງຂອງຊົນເຜົ່າອາຂ່າເນາະ ຢ່າງທີ່ບອກໄປ ບໍ່ນ້ຳສັກສິດເອົາໄວ້ທັງໃຊ້ ແລ້ວກໍໃຊ້ເຮັດພິທີກຳແມ່ນຫຍັງ ແລ້ວກໍເອົາໄວ້ກິນ ເອົາໄວ້ດື່ມເດ້ເນາະທຸກຄົນເນາະ. ຕອນນີ້ເຮົາຊິເອົານ້ຳເກົ່າອອກກ່ອນ. ນີ້ວິທີການເອົາອອກງ່າຍ ມັນຍາກ. ຕອນນີ້ເຮົາເອົານ້ຳອອກລຽບຮ້ອຍແລ້ວ ກໍອັນຂັ້ນຕອນທີ່ເຫຼືອກໍຄືປະໃຫ້ນ້ຳໃໝ່ເນາະ ມາທົດແທນ ແລ້ວກໍມັນຈະອອກໃສໆເລີຍ ສາມາດກິນໄດ້ເລີຍທຸກຄົນ. ນີ້ຄືວິທີການທຳຄວາມສະອາດບໍ່ນ້ຳສັກສິດເນາະ ຢ່າງນີ້ເລີຍ ແບບນີ້ເລີຍແຫຼະ. ນີ້ ປະມັນເລີຍນະ. ທ້ອງຟ້າ ບັນຍາກາດຍາມແລງໆ ຢູ່ສວນເດີ. ນີ້ຄືຫຼັງຈາກທີ່ເຮົາໄປອະນາໄມບໍ່ນ້ຳສັກສິດແລ້ວ ແລ້ວກໍພາລະກິດຕໍ່ໄປຂອງມື້ນີ້ກໍຄືເຮົາມາປູກໝາກຫຸ່ງ ໝາກລຸ້ງ ຫຼືວ່າມະລະກໍເນາະ ຕົ້ນມະລະກໍ. ນີ້ ຝັ່ງນີ້ຄືເຮົາເອົາໄວ້ເຮັດອັນບ່ອນລ້ຽງໝູປີໜ້ານີ້ນະ. ທີ່ຈິງວ່າຊິເຮັດປີນີ້ ແຕ່ວ່າອັນໃດໆກໍຊິເຮັດພ້ອມດຽວກັນປີນີ້ເລີຍ ມັນກໍບໍ່ທັນຫັ້ນນະ. ເລີຍວ່າປະໄວ້ ຊິລ້ອມມານີ້ ແລ້ວກໍລ້ຽງໝູແບບວ່າປ່ອຍເລີຍ. ສະອອນຜັກບວບເດີ ກຳລັງງາມ ຜັກບວບ ຜັກເຕົ້າ. ນີ້ໝາກອຶ ຍອດໝາກອຶ ອາໂລ ສວຍງາມ ເອົາມາປູກໄວ້. ແລ້ວກໍທີ່ເຫຼືອນີ້ຈະເປັນຂີງເດີ. ນີ້ຂີງ ຂີງ ຂີງ ງາມ ງາມ. ອັນນີ້ຫຼານກຳລັງປູກຢູ່ ປູກຕົ້ນໝາກຫຸ່ງ. ຝັ່ງນີ້ເຮົາປູກຂີງກັບໝາກເຜັດນະ. ທີ່ຈິງວ່າຊິເອົາເປັດ ຊິລ້ຽງເປັດໄວ້ຝັ່ງນີ້ ແຕ່ວ່າຖ້າມັນໃຫຍ່ແລ້ວກໍໜ້າຈະບໍ່ມີບັນຫາແມ່ນຫຍັງ. ເອົາມາເພິ່ນປູກໃສ່ກ່ອນ. ບໍ່ ເຫັນບໍ່? ຕົ້ນໝາກຫຸ່ງລົກມາແຕ່ປ່າ ມັນອັນນັ້ນແລ້ວ ມັນຫ່ຽວແລ້ວ ແຕ່ວ່າດຽວມື້ອື່ນຕອນແລງໜ້າຈະຟື້ນຢູ່ ຫຼືວ່າມື້ຕອນເຊົ້າ ເພາະວ່າຊ່ວງນີ້ໜ້າຝົນເດ້ ຝົນຫາເຊົ້າຄືກັນ. ມາຫຼາຍຕົ້ນຢູ່ ຕົວນີ້ຄ່ອນຂ້າງໃຫຍ່ລະ. ມາຖ່າຍໃຫ້ດູເນາະ. ມີແຕ່ຝົນກັບຝົນ ຊ່ວງນີ້ກະໄດ້ ມື້ໜຶ່ງຝົນສອງສາມຄັ້ງ ແຕ່ວ່າຊິແຫ້ງແລ້ວກະບໍ່ແຫ້ງ ກະທຳມະດາ. ນີ້ ຕອນນີ້ຟ້າຫຼັງຝົນເດີ. ນີ້ຄືຫຼານເຮົາ ຕາກ້ອງ ຕາກ້ອງໃໝ່ເຮົາເນາະ ກຳລັງຝຶກງານຢູ່ ອາທິດໜຶ່ງລະ. ໝາກຂາວດ້ວຍ ໝາກຂາວດ້ວຍ. ສະອອນອັນຜັກບວບກັບໝາກອຶ ໝາກເຕົ້ານີ້ນະ ເຫັນບໍ່? ໂອ້ ແກງໃສ່ເອາະ ລາມໃສ່ອັນຊີ້ນແຫ້ງນະ. ໂອ້ ພີ່ນ້ອງ ເຫັນບໍ່? ເອົາມາປູກໄວ້ງາມ. ນີ້ໝາກເຜັດ ໝາກເຜັດກຳລັງອອກເດີ. ຕົ້ນໝາກເຜັດ ໝາກເຜັດທັງນັ້ນ ຄື ນີ້ພີ່ເອົາມາປູກໄວ້ ອັນນີ້ຄືປູກໄວ້ກ່ອນໜ້ານີ້ແລ້ວ ໜ້າຈະແມ່ນຫວ່ານເອົາບໍ່ຈັກ. ຄືຄວາມຕັ້ງໃຈຂອງເຮົາ ມື້ວານນີ້ເວົ້າໄປເວົ້າມາ ລົມນຳອ້າຍເຂົາແລ້ວກໍຄິດອອກເນາະ ຄິດອອກວ່າດຽວເຮົາຊິເຮັດລ້ຽງໝູແບບວ່າເປັນໝູລົມນະ ແບບວ່າສົມມຸດເນາະ ເປັນແບບນີ້ ເຮົາກໍຂຸດຕາຟາງໄປແບບນີ້ ຂຸດ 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 ແລ້ວກໍເຮັດເຈາະຮູ ເຈາະຮູ ເຈາະຮູ ແບບບໍ່ຕ້ອງເຮັດຄອກເລີຍ ເພາະວ່າທຳມະຊາດຂອງໝູນະ ເຂົາມັກຢູ່ທຳມະຊາດຢູ່ແລ້ວນະ ຖ້າມັນຊິໃຫ້ມັນນອນຕາມພື້ນຊີເມັນ ມັນຫຍັງ ມັນບໍ່ຄ່ອຍເຕີບໂຕນະ. ເຮົາເອົາສູດແບບດັ້ງເດີມຂອງຈີນມາລ້ຽງ ແລ້ວກໍປ່ອຍໄປເລີຍເນາະ ດຽວປີໜ້າກ່ອນ. ແລ້ວກໍເລີຍວ່າເຮົາປູກໝາກຫຸ່ງໄວ້ ເວລາໝາກຫຸ່ງສຸກມາແລ້ວກໍໃຫ້ມັນຫຼົ່ນລົງມາ ແລ້ວກໍໃຫ້ມັນກິນຫັ້ນນະ ປູກໄວ້ຫຼາຍໆ ຈັກ 100 200 ຕົ້ນ. ໂອເຄ ນີ້ຄືພາລະກິດຂອງເຮົາມື້ນີ້ ປະມານນີ້ເນາະ ແຕ່ລະມື້ກໍຫາແນວເຮັດໄປ. ໂອ້ ມື້ນີ້ໄດ້ກັບບ້ານເດີ ມື້ນີ້ຊິກັບບ້ານກັນ ນີ້ບັນຍາກາດ.